ຈົ້າໜ້າທີ່ໜ່ວຍງານສະກັດກັ້ນ ແລະ ຕ້ານຢາເສບຕິດ ກອງບັນຊາການ ປກສ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ຮັບລາຍງານຈາກປະຊາຊົນວ່າມີຄົນຮ້າຍເຄື່ອນໄຫວຄ້າຂາຍ ແລະ ມົ້ວສຸມຢາເສບຕິດຢູ່ເຂດບ້ານນາດີ. ຈາກນັ້ນ, ເຈົ້າໜ້າທີ່ໜ່ວຍງານສະກັດກັ້ນ ແລະ ຕ້ານຢາເສບຕິດ ກອງບັນຊາການ ປກສ ເມືອງນາຊາຍທອງ ໄດ້ສົມທົບກັບອຳນາດການປົກຄອງບ້ານ ລົງຕິດຕາມກວດກາ ແລະ ເຫັນວ່າມີມູນຄວາມຈິງ ຈຶ່ງໄດ້ນຳກຳລັງລົງປິດລ້ອມເຮືອນຫຼັງດັ່ງກ່າວ ແລະ ສາມາດກັກຕົວຜູ້ຖືກຫາໄດ້ສາມຄົນ ຄື ທ້າວ ພອນທະວີ ຫຼື ໂກ້ ອາຍຸ 25 ປີ, ນາງ ຫຼ້ານ້ອຍ ອາຍຸ 17 ປີ ຜູ້ເປັນເມຍ ແລະ ທ້າວ ແສງສຸວັນ ຫຼື ເບບ ອາຍຸ 47 ປີ. ທັງສາມຢູ່ບ້ານນາດີ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ເຈົ້າໜ້າທີ່ໄດ້ກວດພົບຂອງກາງຢາບ້າຢູ່ເຮືອນພວກກ່ຽວ 46 ເມັດ ແລ້ວນຳຕົວມາດຳເນີນການສືບສວນສອບສວນ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່, ທ້າວ ພອນທະວີ ຫຼື ໂກ້ ໄດ້ຮັບສາລະພາບວ່າ ຕົນເອງໄດ້ເລີ່ມເຄື່ອນໄຫວເສບຢາບ້າມາແຕ່ປີ 2010 ໂດຍເສບຄັ້ງລະ 2 ຫາ 3 ເມັດ. ມາຮອດປີ 2014 ຈຶ່ງໄດ້ເລີ່ມເຄື່ອນໄຫວຄ້າຂາຍຢາບ້າ ໂດຍຊື້ຄັ້ງລະ 15 ຫາ 70 ເມັດ ແລ້ວເອົາມາໄວ້ນຳເມຍເພື່ອເອົາໄວ້ຂາຍ ແລະ ເອົາໃຫ້ເມຍເສບຄັ້ງລະ 1 ຫາ 2 ເມັດ ພ້ອມທັງເອົາໃຫ້ພໍ່ເຖົ້າເປັນຜູ້ອັດເຂົ້າກໍຫຼອດດູດ ແລະ ໄດ້ຈ້າງພໍ່ເຖົ້າດ້ວຍການເອົາຢາບ້າໃຫ້ເສບຄັ້ງລະ 1 ຫາ 2 ເມັດ. ຈົນມາຮອດວັນທີ 15 ມິຖຸນາ ປີ 2015 ຕົນເອງໄດ້ໄປຊື້ຢາບ້າຢູ່ເຂດບ້ານໂພໄຊ ເມືອງນາຊາຍທອງ ຈຳນວນ 31 ເມັດ ແລະ ບວກກັບຢາບ້າທີ່ຍັງເຫຼືອ 11 ເມັດ ລວມເປັນ 46 ເມັດ ເພື່ອຈະນຳມາຂາຍ ແລ້ວໄດ້ເອົາຊຸກເຊື່ອງໄວ້ໃນເຮືອນຂອງຕົນ ຈຶ່ງຖືກເຈົ້າໜ້າທີ່ຈັບໄດ້. ປັດຈຸບັນເຈົ້າໜ້າທີ່ໜ່ວຍງານສະກັດກັ້ນ ແລະ ຕ້ານຢາເສບຕິດ ກອງບັນຊາການ ປກສ ເມືອງນາຊາຍທອງ ກຳລັງເລັ່ງສະຫຼຸບສຳນວນຄະດີ ສົ່ງໃຫ້ໄອຍະການສັ່ງຟ້ອງສານຕັດສິນລົງໂທດຕາມລະບຽບກົດໝາຍ.